ກົດຊື້ຢ່າງດຽວຈະສາມາດສ້າງກຳໄລໄດ້ບໍ່? ດຽວມາເບິ່ງຄລິບນີ້ນຳກັນ. ຮອບນີ້ເຮົາເອົາງົບມາຢູ່ທີ່ 100 ຫຼຽນເນາະ, ງົບ 2 ລ້ານກີບ. ດຽວເຮົາຈະເກັບ 10% ຂອງຕົ້ນທຶນເທົ່ານັ້ນເນາະ. ເຮົາຈະເທຣດຢູ່ໃນກຣາຟຂອງ BNB ເນາະ. ມາ ເຮົາຈະເດີນເງິນໃຫ້ໄດ້ຫ້າອໍເດີເນາະ. ມາ ໄປສາມເລີຍ, ກົດຊື້ເລີຍອໍເດີແລກເນາະ. ຈັດຊື້ຂຶ້ນໄປເລີຍ. ມາລຸ້ນເບິ່ງນຳກັນເນາະ ຈະສາມາດສ້າງກຳໄລໄດ້ບໍ່? ເຮົາຈະກົດຊື້ຢ່າງດຽວເນາະ ແລະ ທີ່ສຳຄັນກໍຄືເນັ້ນບໍລິຫານຕົ້ນທຶນຂອງເຮົາເນາະ ເພາະວ່າເຮົາຈະໄດ້ທຳການຊື້ຢ່າງດຽວເນາະ. ຖ້າມັນບໍ່ປິດຂຽວໃຫ້ເຮົາ ເຮົາຕ້ອງຄູນເງິນຂຶ້ນໄປເນາະ. ຖ້າວ່າປິດແດງຫ້າອໍເດີແນ່ນອນເນາະ ເຮົາແຈບເນາະ. ມາ ອໍເດີແລກວ່າຈັ່ງໃດ? ຫຍໍ້ລົງມາແດງຂຶ້ນເປັນຂຽວງາມໆແບບນີ້ ໜ້າຈະບໍ່ມີບັນຫາເນາະ. 5 ວິສຸດທ້າຍ ສອງ ໜຶ່ງ ໂອເຄ ອໍເດີແລກວິນມາງາມໆເນາະ. ເມື່ອເຮົາວິນມາແລ້ວ ເຮົາກະເອົາປາຍມັນໄປກໍໄດ້ເນາະ, ບໍ່ຈຳເປັນຕ້ອງເດີນສາມຄືເກົ່າກໍໄດ້ເນາະ. ປຶບ ກຳໄລມາ 2.85 ເນາະ, ກຳໄລມັນ 95% ເນາະ, 95%. ເຮົາອອກສາມຫຼຽນກະງາມໆເນາະ, ກຳໄລມາ. ເສຍນີ້ເຮົາຈະເສຍ 100 ເນາະ. ມາຊື້ອີກບາດໜຶ່ງ ຊື້ໄປເລີຍ. ນີ້ ເປົ້າເຮົາຢູ່ທີ່ 10 ຫຼຽນເນາະ, ງົບ 2 ລ້ານ ເກັບ 200,000 ກີບເນາະ. ມາລຸ້ນເບິ່ງນຳກັນເນາະ ຈະວິນທຸກໄມ້ ຫຼືວ່າຈະໄດ້ຄູນເງິນເນາະ. ມາ ຖ້າວ່າວິນທຸກໄມ້ກະໂອເຄເນາະ ເພາະວ່າເປັນການດີເລີຍເນາະ. ຖ້າວ່າມັນວິນທຸກໄມ້ ອັດຕາຊະນະສູງເນາະ, ເຮົາກະຈະບໍ່ໄດ້ຄູນເງິນຫຼາຍເນາະ. ມາ ເຮົາເຂົ້າໃນໂຊນທີ່ເປັນຂຽວໆແບບນີ້ເນາະ. ມາ ຖ້າວ່າຂຽວງາມໆກະກຳໄລງາມໆເນາະ ເພາະວ່າເຮົາມາຊື້ຢ່າງດຽວ. ມາ ສາມ ສອງ ໜຶ່ງ ປຶບ ໂອ້ ສະເໝີຊ້ຳເນາະ, ສະເໝີເນາະ. ສະເໝີເຮົາກະເດີນເງິນປົກກະຕິເນາະ ຕາມທີ່ເຮົາໄປໄມ້ເມື່ອກີ້ນີ້ເລີຍ. ປຶບ ນີ້ ເມື່ອເຮົາພາດເຮົາຈຶ່ງຈະຄູນເງິນເນາະ. ມາເບິ່ງອໍເດີນີ້ນຳກັນ. ເຮົາບໍ່ຄິດຫຍັງຫຼາຍເນາະ, ເຮົາມາຊື້ ເຮົາກະຊື້ໄປເລີຍເນາະ. ມາ ເຮົາຊື້ໄປເລີຍ ຈັດຊື້ຂຶ້ນໄປ. ມາເບິ່ງກັນວ່າການຊື້ນີ້ຈະສ້າງກຳໄລໃຫ້ເຮົາໄດ້ບໍ່? ມາຊື້ຢ່າງດຽວເນາະ, ດຽວຄລິບໜ້າຈະເປັນການຂາຍຢ່າງດຽວເນາະ. ມາລຸ້ນເບິ່ງນຳກັນ. ໂອ້ໂຫ ຖ້າວ່າເປັນແດງອໍເດີໃດເຮົາກະແຈບເນາະ, ເປັນຂຽວເຮົາຈຶ່ງຈະວິນ. ໂອ້ ອໍເດີນີ້ລົງມາ ປໍ ແຮງຊື້ ແຮງຊື້ບໍ່ມີເລີຍ, ແຮງຊື້ໜ້ອຍນິດເນາະ, ແຮງຂາຍເຕັມລະບົບເລີຍ. ໂອ້ ຂຶ້ນໄດ້ບໍ່? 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 ຍາກເນາະທີ່ຈະຂຶ້ນເນາະ ອໍເດີນີ້. ປັບ ໂອ້ ບໍ່ມີເນາະ, 1 ວິບໍ່ມາເນາະ. ມາ ກຳໄລເຮົາຍັງບໍ່ຫາຍເນາະ, ເຮົາຍັງທໍ່ທຶນຢູ່ເນາະ 100 ຫຼຽນ. ມາ ຄູນເງິນຂຶ້ນໄປເນາະ ເປັນເຈັດເນາະ, ຄູນເງິນເປັນເຈັດເນາະ. ປົກກະຕິເດີນເງິນກະ ສາມ ເຈັດ 15 45 ເນາະ. ບໍ່ແມ່ນເນາະ 30 ເນາະ, 30 ແລ້ວກະ 45 ເນາະ. ມາ ຈັດຊື້ຂຶ້ນໄປເລີຍ. ການເດີນເງິນຫ້າໄມ້ເນາະ, ສາມ ເຈັດ 15 30 45 ເນາະ, ໄມ້ສຸດທ້າຍເນາະ all in. ມາ ເຮົາມາຊື້ຢ່າງດຽວເນາະ, ຖ້າວ່າປິດແດງກະເຮົາຈະຂາດທຶນເນາະ. ມາ ເຊື່ອໝັ້ນເນາະວ່າຈະສ້າງກຳໄລໄດ້ເນາະ ຈາກການຊື້ຢ່າງດຽວ. ອັນຕະລາຍເນາະແບບນີ້ເນາະ. ມາ ຂຶ້ນໄປໄດ້ບໍ່? 10 ວິສຸດທ້າຍແລ້ວ. ຈັ່ງໃດ? ເຈັດ ສາມ ສອງ ໜຶ່ງ ບໍ່ໄດ້. ໂອ້ ສະແດງວ່າເຮົາພາດມາສອງອໍເດີແລ້ວເນາະ, ສອງອໍເດີນີ້ກໍໄປ 15 ເລີຍບາດນີ້. ມາ ໂອກາດເຮົາມີຫ້າໄມ້ເນາະ, ຫ້າໄມ້. ຖ້າວ່າພາດຫ້າໄມ້ກໍຄືແຈບເນາະ. ໂອ້ ເຮົາເປັນການສວນເທຣນບໍ່ນີ້? ມາ ເຮົາເຂົ້າຕາມເທຣນຂຽວບໍ່ທັນເນາະ. ມາ ຕອນນີ້ກຳລັງເປັນແດງເນາະ. ມາ ຈັດຊື້ຂຶ້ນໄປຄືເກົ່າເນາະ, ເພາະວ່າເຮົາມາຊື້ເດ້, ເຮົາບໍ່ໄດ້ມາຂາຍເນາະ. ເຮົາເນັ້ນບໍລິຫານຕົ້ນທຶນຂອງເຮົາເນາະ. ມາ ຖ້າວ່າມັນອອກແດງກະຖືວ່າເຮົາຂາດທຶນໄປເດ້ຮອບນີ້, ຖ້າຊິອອກແຕ່ແດງນີ້. ເຮົາມາຊື້ເດ້. ພັກໂຕຈັກແທ່ງບໍ່ໄດ້ບໍ່ລູກພີ່ ວ່າຈັ່ງໃດ? ມາ ຂຶ້ນໄດ້ ຂຶ້ນໄດ້ ອໍເດີນີ້ນະ. ຂຶ້ນໄປ ຂຶ້ນໄປ ພັກໂຕຈັກແທ່ງກໍຍັງດີ. ຂຶ້ນໄປ ຂຶ້ນໄປ ຢ່ານິ່ງແບບນີ້ແມ. ໂອ້ ລົງມາເນາະ. ຂຽວ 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 ລູກພີ່. ສາມ ສອງ ໜຶ່ງ ເອີຍຢະ ໂອ້ 1 ວິສຸດທ້າຍເນາະ. ງາມໆ ກຳໄລມາເຈັດແລ້ວ ເຫັນບໍ່? ນີ້ ອີກອໍເດີໜຶ່ງ ມາ ຈັດໄປ. ເດີນສາມຄືເກົ່າເນາະ ຕາມລະບຽບ. ການຄູນເງິນເປັນສິ່ງສຳຄັນເນາະ ໃຜວ່າບໍ່ສຳຄັນນີ້ບໍ່ແມ່ນເທຣດເດີແລ້ວເນາະ. ການບໍລິຫານຄວາມສ່ຽງນີ້ສຳຄັນສຸດເນາະ. ຈັດຊື້ຂຶ້ນໄປອີກບາດໜຶ່ງ. ມາ ຖືວ່າເຮົາອອກໄປກະງາມໆເນາະທຸກຄົນເນາະ ງາມໆເນາະ. ປຶບ ການເດີນເງິນເຮົາອອກໄປ ໜຶ່ງ ສອງ ສາມ ສີ່ ຫ້າ ຫ້າອໍເດີແລ້ວເນາະ. ອໍເດີນີ້ເປັນອໍເດີທີຫົກເນາະ. ຖ້າວ່າເປັນຂຽວກະຈະງາມໆເລີຍ ຖ້າວ່າເປັນແດງແນ່ນອນເນາະ ໄດ້ຄູນເງິນ. ມາ ຂໍໃຫ້ດີດຄືອໍເດີຫວ່າງກີ້ນີ້ເນາະ ເປັນຂຽວງາມໆໄດ້ບໍ່? ມາ ຂຶ້ນໄປ ຂຶ້ນໄປ. ມາ ເວລາຍັງ 10 ວິສຸດທ້າຍເນາະ ດຽວເຮົາມາລຸ້ນເບິ່ງນຳກັນ. ຫ້າ ສີ່ ສາມ ສອງ ໜຶ່ງ. ພາດເນາະ ອໍເດີນີ້ເນາະ ລົງມາເປັນແດງຊ້ຳ ໜ້ອຍດຽວກໍບໍ່ໄດ້ເນາະ. ມາ ຄູນເງິນເປັນເຈັດເນາະ ເປັນເຈັດເດີ ຕາມລະບຽບເນາະ. ມາ ເຮົາວາງແຜນແນວໃດ ເຮົາກໍຕ້ອງຈັດໄປແບບນັ້ນເນາະ. ມາ ເຮົາເດີນີ້ ວ້າ ເກືອບຂາຍແລ້ວເນາະ ເພາະວ່າປົກກະຕິມັກສະຫຼັບເນາະ. ຈັດຊື້ຂຶ້ນໄປອີກນີ້ ຈັດຊື້ຂຶ້ນໄປເນາະ. ມາ ເທຣດໂດຍການຊື້ຢ່າງດຽວເນາະ ຈະສ້າງກຳໄລໄດ້ບໍ່? ລົງມາຍາວໆ ແຮງຊື້ຂຶ້ນໄປບາດນີ້ ສະຫຼັບຂຶ້ນໄປລູກພີ່. ຂຶ້ນໄປຍາວໆ ຍາວໆ ໂອ້ຍ ລົງມາແດງປອດ ລົງມາແດງຍາວເລີຍເນາະ. ວ່າຊິມາພາດຊ່ວງທ້າຍ ປອດໂທ້ ຂຶ້ນບໍ່ໄດ້ແລ້ວເນາະ ອໍເດີນີ້ເນາະ. ຂຶ້ນໄດ້ນີ້ຕຶງສຸດເນາະ ຖ້າວ່າຂຶ້ນໄດ້ນີ້ ລົງມາຍາວຂະໜາດນີ້ ປອດ ໂອ້ໂຫ ຄູນເງິນອີກຕາມລະບົບເນາະ. ມັນຊິຮອດບໍ່ຮອດເປົ້າອີ່ຫຼີບໍ່? ມາ ຈັ່ງໃດກໍຕ້ອງຮອດນະ. ແຕ່ວ່າເຮົາຊື້ນີ້ມັນຊິເປັນການສວນເທຣນເດ້ນີ້. ຫຼືວ່າປ່ຽນກາບບໍ່? ມາ ຈະຢູ່ໃນກາບນີ້ລະ ຈັດຊື້ຂຶ້ນໄປເລີຍ ຊື້ຂຶ້ນໄປເນາະ ຈັດຊື້ຂຶ້ນໄປເລີຍ. ມາ ເຮົາເທຣດຢູ່ໃນກາບຂອງ BNB ເນາະ. ມາ ຈະລອດ ຫຼືຈະລ່ວງ ມາລຸ້ນເບິ່ງນຳກັນ. ຖ້າວ່າພາດບໍ່ເກີນຫ້າໄມ້ຕິດນີ້ແນ່ນອນເນາະ ເຮົາມີກຳໄລ. ຖ້າວ່າພາດຫ້າໄມ້ຕິດນີ້ ເຮົາແຈບເນາະ. ຕອນນີ້ກຳລັງເປັນຂຽວ ຫຍອກເຮົາບໍ່? ຂຶ້ນຍາວເລີຍໄດ້ບໍ່ລູກພີ່? ອຸ້ຍ 5 ວິສຸດທ້າຍ ຈັ່ງໃດ? ສອງ ໜຶ່ງ. ໂອ້ ອອກສະເໝີຊ້ຳເນາະ. ມາ ປ່ຽນກາບເດີ ປ່ຽນກາບ ປ່ຽນກາບເລີຍ. ຖ້າວ່າອອກສະເໝີເນາະ ເອົາມາເປັນ XRP ເລີຍ. ມາ ໂອ້ XRP ນີ້ຢ້ານມັນສະຫຼັບຢູ່ເດີ. ມາ XRP ເນາະ ຈັດຊື້ຂຶ້ນໄປເລີຍ XRP ເນາະ. ປ່ຽນກາບ ເຮົາມາຊື້ ເຮົາຕ້ອງຈັດຊື້ຂຶ້ນໄປເລີຍ. ມາ XRP ຈະຊ່ອຍຊີວິດເຮົາໄດ້ບໍ່? ດຽວເຮົາມາລຸ້ນເບິ່ງນຳກັນ. ຖ້າວ່າສະຫຼັບນີ້ເຮົາແຈບເນາະ. ຖ້າວ່າອອກຄູ່ນີ້ແນ່ນອນເຮົາວິນ. ມາ ຕະຫຼາດເລີ່ມຜັນຜວນແລ້ວເດີ ມື້ນີ້ເປັນວັນອາທິດເນາະ. ມາ ວ່າຈັ່ງໃດ? ຂຽວໄດ້ບໍ່ລູກພີ່? ຂຽວໄດ້ບໍ່? ມາ ໂອ້ ຄືສະວິງແທ້. ມາ ຂຽວ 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 ສາມ ສອງ ໜຶ່ງ. ບໍ່ໄດ້ເນາະ ໂອ້ໂຫ. ມັນສະຫຼັບເນາະ ມັນຫຼິ້ນສະຫຼັບເນາະ. ມາ ຈັດໄປ. ມາຊື້ນີ້ມັນອອກຂາຍ ມັນບໍ່ໄດ້ຕິລູກພີ່. ມາ ຈັດຊື້ໄປເລີຍ ຊື້ເລີຍ ຊື້ເລີຍ. ຖ້າວ່າບໍ່ວິນໄມ້ນີ້ກໍອາດຈະໄດ້ອໍອິນແລ້ວເນາະ. ມາ ຂໍວິນແດ່ຈັກບາດ ມາ ມາ. ຈັ່ງໃດກໍຕ້ອງວິນງາມໆແລ້ວລະ XRP. ຂຽວ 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 ສະຫຼັບຂຽວຂຶ້ນໄປ. ໂອ້ ບໍ່ແມ່ນລະຕິນີ້. ມາ ຈັ່ງໃດກໍຕ້ອງຂຽວລະໄປ ອໍເດີນີ້ນະ. ໝັ້ນໃຈ ໝັ້ນໃຈ. ຂຽວໄດ້ ຂຽວໄດ້ ຂຽວໜ້ອຍກໍຂຽວ ດີດຂຶ້ນໄປ. ໂອ້ ລົງມານິ່ງກິບເລີຍເນາະ. ໄອ້ຍະ ຂຽວໄດ້ບໍ່? ມັນຄືຫຍອກແທ້ເນາະ. ສອງ ໜຶ່ງ. ໂອ້ໂຫ ບໍ່ໄດ້ຕິແບບນີ້ເນາະ. ຢາກຂາຍກໍຂາຍບໍ່ໄດ້ເດ້ ເຮົາມາຊື້ຢ່າງດຽວເນາະ. ເຮົາຕັ້ງເປົ້າໄວ້ແລ້ວເນາະ. ຖ້າວ່າມັນເປັນແດງນີ້ເນາະ ໂອ້ ເຮົາມາສວນເທຣນມັນບໍ່ໄດ້ເນາະ. ມາ ດອດຄອຍເນາະ ມາ ຈັດໄປ ອອລອິນໄປເລີຍ ຊື້ໄປເລີຍ. ມາ ໄມ້ສຸດທ້າຍທ້າຍສຸດເນາະ ຖ້າວ່າປິດແດງກໍຄືແຈບເນາະ. ງາມໆ ແບບນີ້ນະ ງາມໆ ງາມໆ ກາຣັນຕີອໍເດີນີ້ນະ ວ່າອໍເດີສຸດທ້າຍແລ້ວເນາະ. ບໍ່ກາຣັນຕີອໍເດີນີ້ ຈັກຊິກາຣັນຕີອໍເດີໃດເນາະ. ຄັນວ່າລົງນີ້ເກີນໄປລູກພີ່ ຂຶ້ນຈວດ ຈວດ ເອີຍຍະ ງາມໆ ງາມໆ ເລີຍນະ ຕີລັງກາວິນ ຕີລັງກາວິນ ອໍເດີນີ້ ສອງ ໜຶ່ງ ນີ້ ງາມໆ ເນາະ ແຕ່ວ່າກຳໄລເຮົາ ໂອ້ໂຫ 1.88 ເນາະ. ມາ ອໍເດີນີ້ໄປ 10 ເລີຍ ຕ້ອງຕາມເປົ້າແລ້ວລະ ຊື້ເລີຍ ອໍເດີນີ້ ໝັ້ນໃຈ ອໍເດີນີ້ ຈັດຊື້ຂຶ້ນໄປເລີຍເນາະ. ຖ້າວິນຄືວ່າຕາມເປົ້າງາມໆ ເລີຍ ຖ້າບໍ່ວິນກໍຖືວ່າຕ້ອງໄດ້ຄູນເງິນໄປເນາະ. ມາ ຕ້ອງສະຫຼັບງາມໆ ແລ້ວລະ ໂອ້ໂຫ ມັນສະຫຼັບງາມໆ ເລີຍເນາະ. ປຶ້ຍ ມາ ເຮົາມາຊື້ຢ່າງດຽວເນາະ ຈັດໄປ ຊື້ບໍ່ຂາຍເນາະ. ນີ້ ໂອ້ໂຫ ມາ ຈັ່ງໃດ ຈັດຊື້ຂຶ້ນໄປເນາະ. ງາມໆ ງາມໆ ຂຽວ ຕ້ອງສະຫຼັບຂຽວເດີລູກພີ່ 10 ວິແລ້ວ ຂຽວເດີ ຂຽວເດີ 5 ວິສຸດທ້າຍ ສາມ ສອງ ໜຶ່ງ ນີ້ ວິນງາມໆ ນີ້ ກຳໄລມາ 11.38 ເນາະ. ນີ້ ຕາມເປົ້າ ເກີນເປົ້າມາໜຶ່ງຫຼຽນເນາະ. ປາດ ເກືອບຫຼັບເນາະ ວິນໃໝ່ ອອລອິນໃໝ່ນີ້ ປຶ້ ແລ້ວກໍໃສ່ໄປເລີຍ ເຕັມລະບົບເນາະ ສະຫຼັບງາມໆ. ນີ້ ເຮົາລໍຖ້າເຂົ້າຈັງຫວະເນາະ ແຕ່ວ່າເຮົາໄປອອກຊື້ທຸກໄມ້ເນາະ ກາບອື່ນເນາະ ປ່ຽນກາບ ປ່ຽນກາບ ປຶ້ ແຕ່ກະມາຢູ່ທີ່ດອດຄອຍເນາະ ກຳໄລຕາມເປົ້າເນາະ. ນີ້ເນາະ ການເທຣດເນາະ ມີຄວາມສ່ຽງເນາະ ເກືອບຫຼັບແຕ່ກັບມາໄດ້ເນາະ. ໃຜທີ່ຢາກເທຣດສ້າງກຳໄລແບບນີ້ກໍບໍ່ແນະນຳໃຫ້ເທຣດເນາະ ຖືວ່າຊື້ຢ່າງດຽວເນາະ ເຮົາໄປສວນເທຣນເນາະ ໃນກາບອື່ນເນາະ. ນີ້ເຮົາມາຊ່ວງທີ່ມັນສະຫຼັບ ມັນກະງາມໆ ເນາະ ເຫັນບໍ່? ການເຂົ້າກະເຮົາຕ້ອງເບິ່ງຕະຫຼາດໃຫ້ເປັນເນາະ. ສະນັ້ນທຸກການລົງທຶນມີຄວາມສ່ຽງເນາະ ມີໄດ້ມີເສຍເປັນທຳມະດາເນາະ ຄວນສຶກສາໃຫ້ດີກ່ອນເນາະ ຈຶ່ງເຂົ້າມາລົງທຶນທາງດ້ານນີ້. ສຳລັບຄລິບນີ້ກະຂໍຂອບໃຈເນາະ ຝາກຕິດຕາມແດ່ເດີ ດຽວລົງຊ່ອງຢູທູບໄວ້ເນາະ. ໂອເຄ ຂໍຂອບໃຈ.